ປັດຈຸບັນນີ້ມີອາຍຸຈັກປີ? ທ່ານພໍຈະຮູ້ໄດ້ບໍ່? ຢາກໃຫ້ທາງ ອັນນີ້ ເຈົ້າ ຂ້າພະເຈົ້າຂໍຕອບເນາະ ຂໍຕອບທີ່ມາຂອງທຸງນີ້ອີກເນາະ. ຫວ່າງໜຶ່ງນີ້ກະໄດ້ເວົ້າອັນນ່າ ຫຼືວ່າໄດ້ກ່າວໄປເລື່ອງຄວາມໝາຍຂອງທຸງ. ບັດນີ້ທີ່ມາຂອງທຸງນີ້ ມີຫຼາຍເອກະສານ ມີຫຼາຍເຫດຜົນທີ່ສາມາດອະທິບາຍກັນໄດ້. ຂ້າພະເຈົ້າໄດ້ເກັບກຳເອກະສານ ຫຼືວ່າຂໍ້ມູນອັນນີ້ທີ່ຜູ້ຊົງຄຸນວຸດທິເພິ່ນຂຽນຂຶ້ນມາວ່າ ຄວາມໝາຍຂອງກາຊ້າງສາມຫົວເນາະ ກ່ຽວກັບທຸງກາຊ້າງສາມຫົວຂອງລາວ ອີງຕາມໜັງສືພື້ນເມືອງລາວ ແລະ ຫຼັກຖານດ້ານພະພຸດທະສາສະໜາກ່າວວ່າ ທຸງຊ້າງສາມຫົວນີ້ໄດ້ເກີດຂຶ້ນຫຼາຍກວ່າ 3000 ປີຜ່ານມາແລ້ວ ໂດຍມີເນື້ອຄວາມສຳຄັນເລົ່າຕໍ່ກັນມາວ່າ ຕອນນັ້ນອານາຈັກລາວກໍ ອັນນັ້ນ ເດີມທີ່ໜອງແສ ເກີດມີການບຸກ ອັນນ່າ ຄວບຄຸມຈາກໂລກພາຍນອກ ຊຶ່ງອາດຈະແມ່ນສະໄໝທີ່ສົງຄາມລ້າງເອເຊຍຂອງທ່ານໄລຄານ ຫຼື ຊາຄິສຄານ ແລະ ໄດ້ແຕກກັນອອກມາເປັນສາມກຸ່ມ ຫຼື ສາມຍ່ານ ຫຼືວ່າສາມນ່ານ ຄືກຸ່ມ ຫຼື ຍ່ານທີໜຶ່ງແມ່ນຍັງຢູ່ໃນເຂດໜອງແສຖິ່ນເດີມ, ກຸ່ມ ຫຼື ຍ່ານທີສອງໄດ້ແຍກອອກມາຢູ່ໃນທີ່ອຸດທະສັນຂອງປະເທດອິນເດຍໃນປັດຈຸບັນ ແລະ ກຸ່ມ ຫຼື ຍ່ານທີສາມໄດ້ຖອນລົງມາທາງທິດໃຕ້ ຄືທົ່ງນານ້ອຍ ອອຍໜູ ຫຼື ເຂດເມືອງຖຽງຂອງລາວ. ແຕ່ດຽວນີ້ໄດ້ຢູ່ໃນທີ່ຄຸ້ມຄອງຂອງຫວຽດນາມ ຄື ດຽນບຽນຟູ ຫຼື ແຂວງໄລເຈົ້າໃນປັດຈຸບັນ. ຫົວເມືອງໜ້າລາວໃນກຸ່ມທັງສາມ ໄດ້ຈັບມືກັນຕໍ່ສູ້ສັດຕູຂອງຊາດລາວ ໂດຍເອົາຊ້າງມາເປັນພາຫະນະໃນການທຳສົງຄາມ, ຈຶ່ງໃຊ້ຫົວຊ້າງເປັນເຄື່ອງໝາຍແຕ່ລະກຸ່ມຂອງຕົນ ຄືຄວາມສາມັກຄີຊາດ ແລະ ໃຫ້ຄວາມໝາຍຂອງຊ້າງສາມຫົວນີ້ຕ່າງກັນດັ່ງນີ້. ທຽບໃສ່ແມ່ທັບແມ່ນ ໜຶ່ງ ແມ່ທັບທາງອາກາດ ຄືເຈົ້າຖິ່ນເຈົ້າຖານ, ສອງ ແມ່ທັບທາງດ້ານດິນ ກໍຄືກອງທັບ ກອງທະຫານ ແລະ ເຈົ້າແມ່ທໍລະນີ, ສາມ ແມ່ທັບນ່ານນ້ຳ ອັນມີຄຸນນະພາບເປັນໜ້າເຈົ້າ ຄຸນນະນາກເນາະ ຄ້ຳເປັນເຄົ້າ. ທຽບໃສ່ທາງສິນລະທຳແມ່ນ ໜຶ່ງ ພະພຸດ, ສອງ ພະສຳ, ສາມ ພະສົງ ແລະ ພະໄຕປິດົກ. ທຽບໃສ່ລະບົບການປົກຄອງແມ່ນ ໜຶ່ງ ພັກຊ້າຍ, ສອງ ພັກກາງ, ສາມ ພັກຂວາ ແລະ ຍຶດໝັ້ນໃນຫຼັກການປົກຄອງແບບປະຊາທິປະໄຕ ຄື ໜຶ່ງ ສະຖາບັນບໍລິຫານ, ສອງ ສະຖາບັນຕຸລາການ, ສາມ ສະຖາບັນນິຕິບັນຍັດ. ສ່ວນຊ້າງສາມຫົວນັ້ນໝາຍເຖິງຊາດລາວ ອັນດຽວກັນຕະຫຼອດມາ. ອັນນີ້ກໍເປັນເອກະສານທີ່ວ່າກໍອ່ານລຳບາກແດ່ເນາະ ເພິ່ນໃຊ້ສັບພາສາປາລີ ແຕ່ກໍວ່າເປັນເອກະສານທີ່ໜ້າສົນໃຈ. ແລະ ອີກຫຼັກຖານໜຶ່ງກໍທີ່ທ່ານວັນລັງ ຄຳສຸກ ກໍໄດ້ກ່າວໄປສະໄໝເຈົ້າຟ້າງຸ່ມເນາະ ຄື 1553 ສະໄໝເຈົ້າຟ້າງຸ່ມ ທີ່ວ່າໄດ້ຮິບໂຮມລາວ ໃສ່ຊື່ວ່າປະເທດລາວລ້ານຊ້າງເນາະ. ສະໄໝນັ້ນເຈົ້າຟ້າງຸ່ມໄດ້ທຳການ ໄດ້ຍົກແມ່ທັບອອກໄປຕໍ່ສູ້ກັບ ອັນນ່າ ພວກອັນທີ່ມາລຸກລາມລາວສະໄໝນັ້ນ ແລະ ອັນນ່າ ພັນລະຍາຂອງເພິ່ນເນາະ ຫຼືວ່າເພິ່ນພະມະເຫສີຂອງເພິ່ນສະໄໝນັ້ນໄດ້ແຊວທຸງໃຫ້ ອັນນ່າ ເຈົ້າຟ້າງຸ່ມອອກໄປ ອັນນ່າ ສະໜາມຮົບຫັ້ນນະ ແລະ ເປັນທຸງທີ່ວ່າມີຊ້າງສາມຫົວ ເພາະປະເທດລ້ານຊ້າງເດ້ ມັນມີຫຼາຍ ໃຊ້ຊ້າງເປັນອາວຸດຍຸດທະພັນແມ່ນບໍ່ ເຄື່ອງຂອງ ອັນນ່າ ຂົນເຄື່ອງຂົນຂອງເປັນອາວຸດໃນການຕໍ່ສູ້ທັງໝົດ ແລ້ວກໍເປັນເຄື່ອງໝາຍຂອງຊ້າງຫຼາຍໆ ວ່າຊັ້ນຊະ. ໄດ້ແຊວໃຫ້ ອັນນ່າ ເຈົ້າຟ້າງຸ່ມເດີນທາງໄປທຳການຕໍ່ສູ້ ແລ້ວຕໍ່ມາກໍໄດ້ໃຊ້ທຸງນີ້ເປັນເຄື່ອງໝາຍໃນການສູ້ຮົບ ແລ້ວກໍຄາດວ່າແມ່ນທຸງນີ້ທີ່ໃຊ້ເປັນທຸງເຄື່ອງໝາຍຂອງຊາດລາວມາໃນສະໄໝນັ້ນ ແຕ່ 1553 ເຖິງປັດຈຸບັນນີ້ກໍຄິດໄລ່ເປັນ 661 ປີເນາະ ຖືວ່າຍາວນານທີ່ສຸດ ຍາວນານທີ່ສຸດ. ເພາະສະນັ້ນໃນວັນນີ້ເຫດຜົນດັ່ງກ່າວທີ່ມາເວົ້າເຖິງ ຈຳເປັນທີ່ສຸດທີ່ເຮົາຈະຕ້ອງອະນຸລັກຮັກສາໄວ້ ສຳລັບຄົນທີ່ມີສິດເສລີພາບ ສຳລັບຄົນລາວທີ່ໂຕມາຈາກບ້ານເກີດເມືອງນອນ ທຸກໝູ່ໜ້ອຍ ໄດ້ຮູ້ຈັກປະຫວັດຄວາມເປັນມາ ເທົ່າທີ່ເຮົາສົນທະນາກັນແມ່ນບໍ່ເນາະ. ເຈົ້າ ແລະ ຕໍ່ໄປຢາກຈະຮູ້ຈັກວ່າອຸດົມຄະຕິ ຫຼືວ່າຄວາມຂວັນອັນຊອບທຳ ທີ່ເປັນທິດທາງຂອງປະຕິບັດຂອງຄະນະພັນທະມິດເພື່ອປະຊາທິປະໄຕນີ້ ມີຄວາມໝາຍໃນທຸງຊ້າງສາມຫົວຈຸດໃດ? ເຈົ້າ ໃນເຈັດແປດຢ່າງນັ້ນ. ເຈົ້າ ຂ້າພະເຈົ້າຢາກ ກ່ອນຈະໄປເຂົ້າເຖິງຂັ້ນນັ້ນ ຂໍຢ້ຳຄືນມາອີກຂໍ້ໜຶ່ງວ່າ ເປັນຫຍັງພັກລັດຜະເດັດການ ສປປ ລາວ ນີ້ນະ ທີ່ເອີ້ນວ່າ ຄັນຊິເວົ້າແລ້ວກໍແມ່ນລັດຖະບານວຽງຈັນຮຸ່ນຫວຽດນາມເນາະ ຄືເຮົາຢາກເວົ້າແມ່ນລັດຖະບານຮຸ່ນ ຈຶ່ງພະຍາຍາມ ອັນນ່າ ລຶບລ້າງ ທຸງກາຊ້າງສາມຫົວນີ້ອອກຈາກປະຫວັດສາດລາວ. ໝາຍຄວາມວ່າບໍ່ສອນໃຫ້ ອັນນ່າ ເດັກນ້ອຍລາວທີ່ເກີດໃໝ່ໃຫຍ່ລຸນຮູ້ຈັກເລີຍວ່າມີຊ້າງສາມຫົວ ມີທຸງນີ້ຂຶ້ນມາ ຍັງບໍ່ມີໃຜຮູ້. ແລ້ວພະຍາຍາມໂຍນຜິດວ່າ ທຸງກາຊ້າງສາມຫົວນີ້ແມ່ນເຄື່ອງໝາຍຂອງປະຕິການ ແລ້ວບໍ່ໃຫ້ໃຜກ່າວເຖິງ. ຄັນຜູ້ໃດເຫັນທຸງກາຊ້າງສາມຫົວນີ້ພາກັນຢ້ານເລີຍນະ ບໍ່ກ່າວເຖິງ ຢ້ານອີກ ແລ້ວບໍ່ໃຫ້ມີຢູ່ແຫ່ງໃດອີກ ລຶບລ້າງອອກໝົດໃນ ສປປ ລາວ ນັບຕັ້ງແຕ່ 1975 ເປັນຕົ້ນມາ. ອັນນີ້ແມ່ນຄວາມໝາຍຂອງພັກລັດ ສປປ ລາວ ເຮັດຂຶ້ນມາເພື່ອຫຍັງ? ເວົ້າລວມແມ່ນເພື່ອລຶບລ້າງປະເທດລາວອອກຈາກປະຫວັດສາດ. ຂ້າພະເຈົ້າຂໍກ່າວແນວນັ້ນໂລດ ລຶບອອກໝົດ ປະຫວັດສາດລາວມີໃດ. ແລ້ວເຂົາຍັງສອນໃຫ້ລຸ້ນໃໝ່ອອກມາວ່າ ປະເທດລາວນີ້ມີມາແຕ່ 1975 ຄວາມໝາຍວ່າເພິ່ນໄດ້ພັດທະນາ ສປປ ລາວ 1975 ມາ ເຫຼືອນັ້ນກັບຄືນຫຼັງບໍ່ໃຫ້ໃຜຮູ້ ບໍ່ຈຳເປັນຮູ້ອີກ ຄວາມໝາຍນະ. ຍ້ອນຈັ່ງຊັ້ນນີ້ ທາງ ອັນນ່າ ທຸງນີ້ນີ້ຈຶ່ງໄດ້ຖືກທຳລາຍມາຫຼາຍຢ່າງ. ພວກເຮົາອົງການພັນທະມິດເພື່ອປະຊາທິປະໄຕໃນລາວ ພວກເຮົາເປັນການຈັດຕັ້ງຂອງ ອັນນ່າ ຫຼາຍການຈັດຕັ້ງລາວເຮົາໃນທົ່ວໂລກ ຈາກຫຼາຍທະວີບຫຼາຍປະເທດ ທີ່ວ່າໄດ້ ອັນນ່າ ກໍ່ຕັ້ງຂຶ້ນມານີ້ ກໍເປັນອົງການທີ່ເຄື່ອນໄຫວແບບສັນຕິວິທີ ເພື່ອໃຫ້ປະເທດລາວມີການປ່ຽນແປງໄປສູ່ປະຊາທິປະໄຕ ແລ້ວກໍໃຫ້ມີຄວາມເປັນເອກະລາດຢ່າງແທ້ຈິງເນາະ. ເພາະວ່າເອກະລາດປອມແປງ ຄືຜູ້ນີ້ເພິ່ນປະກາດວ່າເພິ່ນເອກະລາດ ແຕ່ຕົວຈິງແລ້ວບໍ່ມີ. ແມ່ນລາວນີ້ຂຶ້ນກັບຫວຽດນາມ ພວກເຮົາກໍຮູ້ເນາະ. ແລ້ວກໍຍັງບໍ່ພໍ ຍັງເອົາຈີນມາຢຽບຕື່ມອີກ. ສະນັ້ນການຕໍ່ສູ້ພວກເຮົາຈຶ່ງໃຊ້ວິທີນີ້. ອັນສຳຄັນເປັນຫຍັງພວກເຮົາຈຶ່ງຄ່ອຍມາສະໜັບສະໜູນທາງປະຊາຄົມລາວອາເມລິກັນ ລັດມາສາຊູເຊັດ ມາຊ່ວຍ ມາສະໜັບສະໜູນທຸກເຫື່ອແຮງທີ່ພວກເຮົາມີຂອງອົງການພັນທະມິດ ກໍຍ້ອນວ່າ ໜຶ່ງ ເຮົາຢາກຮັກສາປະຫວັດການຂອງລາວເຮົາໄວ້ ບໍ່ຢາກໃຫ້ລາວນີ້ຖືກລຶບລ້າງ ບໍ່ຢາກໃຫ້ປະຫວັດສາດລາວຖືກລຶບລ້າງອອກຈາກປະຫວັດສາດຂອງໂລກ. ມູນເຄົ້າມາ ມູນເຄົ້າມາແນວໃດ ເຮົາກໍຕ້ອງຮັກສາແນວນັ້ນ. ຍ້ອນວ່າທາງ ອັນນ່າ ຜູ້ນຳຜະເດັດການ ສປປ ລາວ ນີ້ພະຍາຍາມລຶບລ້າງເຄື່ອງໝາຍທັງໝົດນີ້ ພວກເຮົາຈຶ່ງຍົກຂຶ້ນມາເນາະ. ຂໍໂທດເນາະ ທ່ານພໍຮູ້ໄດ້ຢູ່ບໍ່ວ່າເປັນຫຍັງຄວາມຄິດຂອງລັດຖະບານລາວໃນຂະນະນີ້ ຈຶ່ງຢາກລຶບລ້າງທຸງຊ້າງສາມຫົວຂອງເຮົານີ້ ທັງໆທີ່ມັນເປັນປະຫວັດສາດທີ່ເກົ່າແກ່ ມັນໄປແຕະຕ້ອງຄວາມຄິດຜູ້ໃດ ຄົນທັງຊາດ ຫຼືແນວໃດກັນແນ່? ເຈົ້າ ມັນໄປແຕະຕ້ອງຫວຽດນາມຄອມມູນິດ. ເພາະວ່າຫວຽດນາມຄອມມູນິດແມ່ນທິດສະດີຂອງໂຮຈິມິນ ທີ່ຕັ້ງ ອັນນ່າ ພັກຄອມມູນິດຢູ່ຈີນ 1930 ເຊິ່ງມີແຜນການກວມກິນລາວ ແລະ ເວລານັ້ນເພິ່ນຕັ້ງເປັນ ອັນນ່າ ເອີ້ນວ່າສະຫະພັນອິນໂດຈີນ. ສະໄໝນັ້ນຫັ້ນມີລາວ ຫວຽດນາມ ແລະ ກຳພູຊາຫັ້ນ ເຊິ່ງວ່າ ອັນນ່າ ສະຫະພັນຄອມມູນິດອິນໂດຈີນນີ້ມີແຜນຈະເອົາລາວນີ້ຂຶ້ນກັບຫວຽດນາມ ເອົາກຳພູຊາຂຶ້ນກັບຫວຽດນາມ. ສະນັ້ນ ຄັນຢາກໄດ້ປະເທດໃດ ຕ້ອງລຶບປະຫວັດສາດເກົ່າຂອງປະເທດນັ້ນອອກ. ໝາຍຄວາມວ່າຕ້ອງເຮັດໃດ? ລຶບລ້າງທຸງກາຊ້າງສາມຫົວ, ລຶບລ້າງປະຫວັດການເປັນມາຂອງລາວ, ລຶບລ້າງສະຖາບັນລາຊະວົງຂອງລາວອອກໝົດ ເພື່ອຊິໄດ້ຂຶ້ນກັບຫວຽດນາມສະບາຍ. ອັນນີ້ແມ່ນແຜນໂຕນັ້ນ. ແລ້ວທ່ານມາລັງຄິດໃນຈຸດນີ້ນັ້ນ ທ່ານປະທານເພິ່ນເລົ່າມາ ສອດຄ່ອງກັນແນວໃດທີ່ທ່ານໄດ້ເຫັນຄວາມເປັນຈິງການເຄື່ອນໄຫວລາວມາໃນຄັ້ງນັ້ນ? ຂ້າພະເຈົ້າຈະຂໍເສີມໄປໃນປະຫວັດສາດເລື່ອງນີ້ ເປັນຫຍັງຈັ່ງຄ່ອຍ ລະບອບຜະເດັດການປັດຈຸບັນ ເຖິງຊິເປັນລັດຖະບານຮຸ່ນຂອງຫວຽດນາມ ວຽງຈັນປັດຈຸບັນນີ້ ຢາກລົບລ້າງທຸງກາຊ້າງສາມຫົວນີ້. ໜຶ່ງ ທຸງກາຊ້າງສາມ ພາຍໃຕ້ການນຳພາຂອງທຸງກາຊ້າງສາມຫົວ ປະເທດຊາດລາວຜ່ານມາດ້ວຍຄວາມຢູ່ດີມີແຮງ ມີຢູ່ເສິກບາງຄັ້ງບາງຄາວ ແຕ່ການສ້າງສາປະເທດຊາດມີຫົວມີຂາ ມີວັດມີວາມີອາຮາມ. ຄັນຊິເວົ້າ ຄັນວ່າທາງສາສະໜາ ຄັນເວົ້າທີ່ສຳຄັນທີ່ສຸດເມືອງຫຼວງກໍມີວັດພະແກ້ວ ມີວັດພະບາງ ມີວັດພະແກ້ວ ມີວັດວິຊຸນບໍ ຢູ່ວຽງຈັນມີພະທາດຫຼວງ ທຸກສິ່ງທຸກຢ່າງ ອັນນັ້ນມັນເກີດຂຶ້ນຢູ່ໃນພາຍໃຕ້ການປົກຄອງຮົ່ມເຢັນຂອງທຸງກາຊ້າງສາມຫົວນີ້. ອັນນີ້ຖືວ່າເປັນປະຫວັດສາດສຳຄັນຂອງຄົນລາວທຸກຄົນທີ່ຍັງມີສະຕິສາດຢູ່ ຈະຕ້ອງນຳຂຶ້ນມາເວົ້າ ແລ້ວເຮົາ ຄັນເຮົາຮູ້ແລ້ວ ເຮົາກໍຈະຕ້ອງເວົ້າໃຫ້ລູກໃຫ້ຫຼານເກີດໃໝ່ໃຫຍ່ລຸນໃຫ້ຮູ້ຈັກເຊັ່ນດຽວກັນ. ອັນນີ້ແມ່ນຈຸດສຳຄັນທີ່ຂ້າພະເຈົ້າຢາກຈະເນັ້ນ. ພວກນີ້ເຂົາຢາກລຶບລ້າງອັນນີ້ກໍຍ້ອນຫຍັງ? ຍ້ອນເຂົາບໍ່ມີຫຍັງຄຸນງາມຄວາມດີທີ່ມາແຂ່ງໄດ້ກັນກັບທຸງກາຊ້າງສາມຫົວ ຄວາມດີຂອງໄລຍະກາຊ້າງສາມຫົວ. ເຂົາບໍ່ມີຫຍັງ. ປັດຈຸບັນກາວົງເດືອນມັນມີຫຍັງ? ມີແຕ່ທຳລາຍຊາດ ນຳຄວາມທຸກຍາກມາສູ່ປະຊາຊົນເທົ່າຊຸມື້ນີ້. ເຮົາເບິ່ງເອົາເອງ ສວຍໂອກາດ ເອົາປັ້ນໜ້າປະຊາຊົນໄປຂາຍ. ແຕ່ມັນຕ່າງກັນກັບພະເຈົ້າຟ້າງຸ່ມເພິ່ນເວົ້າໄວ້ເດ້. ເພິ່ນວ່າ ຄັນເປັນຄົນລາວດ້ວຍກັນ ລູກເອີຍ ຫຼານເອີຍ ຄັນເຮັດຜິດຫັ້ນນະ ຢ່າລົງໂທດນະ ຢ່າຊ່ວຍເຖິງຂ້າ ຢ່າສູ່ພວກຂ້າເດ້ ບໍ່ຕ້ອງຂ້າ. ອັນນີ້ຈະຂ້າບໍ່ຂ້າ ກັບມາ ເຂົ້າມາກຳອຳນາດ 1975 ສົ່ງຄົນໄປຢູ່ສູນສຳມະນາ 500,000 ຄົນ ກາຍມາເປັນອົບພະຍົບ ຢູ່ສູນສຳມະນາຂ້າກັນຕາຍເປັນໝື່ນໆແສນໆ ເພື່ອຫຍັງ? ເພື່ອເອົາໃຈນາຍໜ່ວຍຫອງເຂົາ ດັ່ງທີ່ປະທານ ອັນ ເພິ່ນໄດ້ກ່າວມາ ແມ່ນຫວຽດນາມນາຍເໜືອຫົວຂອງເຂົາເອງ. ອັນນີ້ແມ່ນຄວາມເຫັນຂອງຂ້າພະເຈົ້າໃນໄລຍະໃໝ່ນີ້ມານີ້ເດ້. ເຈົ້າຂ້ອຍຢາກໃຫ້ເຂົ້າໃຈວ່າຊັ້ນຕໍ່ໄປ ຄັນເຮົາບໍ່ມີຫຍັງສົມທຽບລະ ເຮົາກໍເວົ້າບໍ່ໄດ້ ເຮົາກໍບໍ່ຮູ້ຈັກວ່າ ທີ່ໄປທີ່ມາແນວ ທີ່ໄປທີ່ມາ. ເຮົາທຸງຊ້າງສາມຫົວມີມາໄດ້ກໍຕາມເພິ່ນປະຫວັດເພິ່ນເວົ້າເປັນພັນປີລະ ກໍສະແດງວ່າມັນຕ້ອງມີຄວາມດີອັນໃດໜຶ່ງ ມີຄວາມໝາຍເລິກເຊິ່ງ ມີຄວາມ ທຸງກາເດືອນນີ້ຂຶ້ນມານີ້ 40 ປີ ມີຫຍັງເກີດຂຶ້ນເມືອງລາວ? ພໍ່ແມ່ພີ່ນ້ອງເຮົາຢູ່ທາງບ້ານຄົງຈະຮູ້ຈັກດີ ລາວໃນລາວນອກຮູ້ຈັກກັນ ເຂົ້າໃຈກັນດີ ວ່າເປັນ ແລະ ຢາກໃຫ້ຄຳຖາມນີ້ເນາະ ໄປທາງປະທານເພິ່ນ ທີ່ເພິ່ນໄດ້ໄປຂໍຮ້ອງອະນຸຍາດຕັ້ງຈາກ CDC ຂອງໂລກ ແມັກຊາຊູເຊັດເນາະ ວ່າຈັ່ງໃດທ່ານຈຶ່ງໄດ້ຄິດເຖິງທຸງຊ້າງໂຕນີ້ ແຕກຕ່າງຈາກແນວຄວາມຄິດຂອງປະທານ ແລະ ທ່ານວັນລັງແນວໃດແດ່? ຢາກໃຫ້ທ່ານເລີ່ມພັນລະນາໃນການທີ່ທ່ານໄປຂໍອະນຸຍາດມາ. ໂອເຄ ກ່ອນອື່ນໝົດ ຂ້າພະເຈົ້າຈະຂໍຫວນຄືນເຖິງຄວາມຕ້ອງການຂອງສັງຄົມຂອງຂ້າພະເຈົ້າ ຄືກັນກັບວ່າຢູ່ໃນປະຊາຄົມຂອງພວກຂ້າພະເຈົ້ານີ້ ເປັນຫຍັງພວກເຮົາຈຶ່ງຄ່ອຍຢາກໄດ້ທຸງໂຕນີ້? ບາດນີ້ດ້ວຍຄວາມຮຽກຮ້ອງຕ້ອງການຂອງພວກເຮົາ ຄືວ່າພວກເຮົາຢູ່ໃນເມືອງໂລເວວນີ້ ໝາຍຄວາມວ່າເຮົາຢູ່ໃນກັບຊຸມຊົນຫຼາຍຊົນຊາດດ້ວຍກັນ ມີຫຼາຍ ເພາະວ່າເປັນເມືອງຂອງ immigrant ເຂົາຮ້ອງວ່າ ຢູ່ໃນໂລກ. ເພາະສະນັ້ນທຸກໆປີເຂົາເຈົ້າມີການຊຸມນຸມກັນ ພວກເຮົາກໍເພື່ອຢາກມີອັນເອກະລັກຂອງຊາດຂອງເຮົາ ເຮົາກໍມີທຸງຊາດ ທຸງທີ່ປະຈຳຊາດຂອງເຮົາ. ແຕ່ວ່າດຽວນີ້ເຮົາບໍ່ແມ່ນແຕ່ວ່າເປັນຊາດ ເຮົາເປັນລາວອາເມລິກັນ. ບັດນີ້ນອກຈາກນັ້ນ ເວລາເຮົາຊິເອົາທຸງເຮົາຂຶ້ນ ບັດນີ້ຄົນເຂົາກໍຕ້ອງຄຳຖາມວ່າ ອັນທີ່ທຸງນີ້ແມ່ນທຸງມາແຕ່ໃສ? ມັນກໍເພື່ອວ່າຈັ່ງຊັ້ນ ເມື່ອຈັ່ງຊັ້ນ ພວກເຮົາກໍເລີຍວ່າ ດ້ວຍຈາກທີມຂອງພວກເຮົາ ກໍຄິດວ່າເຮົາຕ້ອງໄດ້ຂໍອະນຸຍາດ ເພື່ອຫຍັງ? ເພື່ອຢາກໃຊ້ທຸງໂຕນີ້ໃຫ້ເປັນທາງການ ໃຫ້ທາງການເປັນຜູ້ຮັບຮູ້ເຮົາ. ໂອເຄ ແລະ ຈຸດນີ້ເນາະ ຜູ້ຂ້າອອກມີຄວາມຄິດຕົວໜຶ່ງ ທ່ານສຳນຶກໄດ້ຕົວໜຶ່ງວ່າ ຄົນຖາມມັນສະທ້ອນເຖິງໃຈທ່ານວ່າ ທ່ານມາຈາກໃສ ທຸງຊ້າງຂອງທ່ານແມ່ນຫຍັງ? ແມ່ນຈຸດນີ້ຂ້າພະເຈົ້າປະທັບໃຈທີ່ສຸດ. ແຕ່ທ່ານຄິດເຖິງໄດ້ຢ່າງໃດ? ຄິດເຖິງຊ້າງ ມັນເປັນຫຍັງທ່ານຈຶ່ງຄິດເຖິງກຸງເກົ່າ ເກົ່າກຸງເດືອນ? ແມ່ນນະ ຄຳຖາມຂອງທ່ານນີ້ເຮັດໃຫ້ຂ້າພະເຈົ້າຍັງໄດ້ຫວນເຖິງ ແລ້ວກໍບາງເທື່ອກໍຢູ່ໃນຄົນຢູ່ໃນປະຊາຄົມຂອງເຮົາຄືກັນໝົດທຸກຄົນ ທີ່ວ່າບໍ່ວ່າແຕ່ເມືອງເຮົາກໍຢ່າ ໃນຄົນລາວທົ່ວໂລກຄືກັນ. ຫຼັງຈາກ 1975 ມາ ໝາຍວ່າພວກເຮົາໄດ້ເອົາໂຕຫຼົບໜີອອກຈາກລະບອບປ່າເຖື່ອນເນາະ. ແຕ່ວ່າຄັນໜີບໍ່ທັນກໍຕາຍແມ່ນບໍ່? ແມ່ນ ຄວາມຈິງ ຕ້ອງຂາດ ຄວາມຈິງ. ສະນັ້ນເຮົາຈຶ່ງໄດ້ເອົາຕົວຫຼົບວ່າອອກໜີອອກຈາກປະເທດ. ນັ້ນແຫຼະ ສ້າງສາມຫົວ. ບາດນີ້ເວລາມາໝາຍຄວາມວ່າ ຈຸດປະສົງຂອງເຮົາໝາຍເຖິງວ່າເພື່ອເສລີພາບ ແມ່ນແຫຼະ ເພື່ອຄວາມປອດໄພຂອງເຮົາ. ເມື່ອເຂົ້າມາແລ້ວທຳອິດ ເຮົາມາປະເທດທີສອງ ເຫັນບໍ່? ເຮົາມາປະເທດທີສາມແມ່ນບໍ່? ທີສອງໄດ້ແກ່ ບາດນີ້ໃນເມື່ອເຮົາຈະໄປປະເທດໃດປະເທດໜຶ່ງ ເຮົາຕ້ອງມີໃບຜ່ານແດນນະ ຖືກຕ້ອງ ຫຼືວ່າພາສປອດ. ບາດນີ້ເຮົາຊິເອົາພາສປອດໄປໃສ? ພາສປອດຂອງເຮົານັ້ນແມ່ນຄືທຸງຊ້າງສາມຫົວນີ້ແຫຼະ ແມ່ນພາສປອດຂອງເຮົາ. ຖືກຕ້ອງ ຖືກຕ້ອງ. ບາດນີ້ເມື່ອມາຮອດນີ້ແລ້ວ ບາດນີ້ພວກເຮົາຕັ້ງແຕ່ລຸ້ນເຖົ້າລຸ້ນແກ່ທີ່ມາກ່ອນ ເພິ່ນກໍຍັງບໍ່ຖິ້ມ ເພິ່ນຍັງໃຊ້ມາ ມາເຖິງລຸ້ນເຮົາ ເຮົາເຫັນເພິ່ນໃຊ້ ເຮົາກໍໃຊ້ຕໍ່ໄປ. ບາດນີ້ເຮົາມາຫວນອີກຄັ້ງໜຶ່ງ ເຖິງລູກຫຼານຂອງເຮົາຊິເກີດໃຫຍ່ໃໝ່ ໃຫຍ່ລຸນມາໃນອະນາຄົດ ແລ້ວເຂົາຊິໃຊ້ຫຍັງ? ສະນັ້ນ ໂຕນີ້ມັນຈະເປັນມໍລະດົກໃຫ້ເຂົາເຈົ້າ. ສະນັ້ນ ພວກເຮົາຈຶ່ງໄດ້ຂໍທຸງໂຕນີ້ໃຫ້ເປັນທຸງມໍລະດົກ ແລະ ເສລີພາບຂອງລາວເຮົາ. ເພາະມັນຈະເປັນມໍລະດົກແບບໃດ? ກໍຄືກັບອັນທ່ານ ດຣ. ບຸນທອນ ແລະ ກໍທ່ານ ວັນລັງ ໄດ້ເລົ່າໃຫ້ເຮົາຟັງແລ້ວວ່າ ປະຫວັດຂອງຄວາມເປັນມາຂອງທຸງຊ້າງສາມຫົວໂຕນີ້ ມັນມີຍາວນານ ສະແດງວ່າມີຄຸນຄ່າ ຍາວນານ ແລະ ກໍມີຄວາມໝາຍຢ່າງເລິກເຊິ່ງ. ສະນັ້ນ ເຮົາຈຶ່ງເອົາທຸງໂຕນີ້ເປັນມໍລະດົກ. ມໍລະດົກແບບໃດ? ມໍລະດົກໝາຍເຖິງວ່າ ສະແດງວ່າເຊື້ອຊາດລາວຂອງເຮົາຕັ້ງແຕ່ດຶກດຳບັນມາ ມີອາລິຍະທຳສູງ ແມ່ນແຫຼະ ຖືກຕ້ອງ ມີຂະໜົບທຳນຽມ ເປັນຂອງຕົນເອງ ດີ ແມ່ນບໍ່? ມີຊາດ ມີພາສາຂອງໂຕ ແມ່ນແຫຼະ ແມ່ນແຫຼະ ໂອເຄ ແລ້ວກໍຍັງ ນອກນັ້ນຍັງມີພະມະຫາກະສັດທີ່ອົງອາດກ້າຫານ ເພິ່ນໄດ້ນຳພາປະເທດຊາດຂອງເຮົາມາຮອດປັດຈຸບັນນີ້ ມາສາມາດຍຶດຢືນຢູ່ໃນສັງຄົມໂລກໃນປັດຈຸບັນນີ້ ໝາຍເຖິງວ່າເຮົາມີຄວາມພາກພູມໃຈທີ່ສຸດ. ເຮົາຢາກເລົ່າຄືນຕົງນັ້ນ. ນັ້ນແຫຼະ. ບາດນີ້ ອັນນີ້ແມ່ນຖືວ່າເປັນມໍລະດົກຂອງເຮົາ. ສອງມາ ເສລີພາບ ໝາຍວ່າພວກເຮົານີ້ ຕ້ອງການເສລີພາບ ກໍຕ້ອງການເສລີພາບ ເພາະວ່າເຮົາຢູ່ໃນດິນແດນແຫ່ງເສລີພາບເດ້. ເຮົາຢາກໄດ້ເປັນສິດຕົວນັ້ນ. ບາດນີ້ກໍມີຫຼາຍຄົນທີ່ຖາມວ່າ ເປັນຫຍັງທຸງຊ້າງສາມຫົວນີ້ ແຕ່ກ່ອນຍັງເປັນທຸງຊາດລາວກ່ອນ 75 ດຽວນີ້ມາເປັນທຸງມໍລະດົກ ແລະ ເສລີພາບ. ກໍມີຄົນຖາມ ແຕ່ເຮົາກໍໃຫ້ຄຳຕອບວ່າ ກໍບໍ່ມີຫຍັງແປກ ເຖິງຈະວ່າຊິເປັນທຸງຊາດລາວເກົ່າກໍຕາມ ເຖິງຈະເປັນທຸງມໍລະດົກ ແລະ ເສລີພາບລາວໃນປັດຈຸບັນນີ້ກໍຕາມ ແຕ່ທຸກຄົນຄິດວ່າໃນໂລກນີ້ນະ ບໍ່ມີໃຜດອກທີ່ປະຕິເສດວ່າບໍ່ຢາກໄດ້ເສລີພາບ. ຄວາມຈິງມັນຢູ່ບ່ອນນັ້ນ. ແມ່ນແຫຼະ. ໃນທ່ານລິງຄຳເດ້ ໃນຖານະທີ່ເປັນທີມງານຮ່ວມໃນສະມາຄົມປະຊາຄົມລາວ ຫຼືວ່າເປັນປະທານອີກດ້ວຍ ທ່ານຄິດຈັ່ງໃດ ເໝືອນກັນກັບທ່ານ? ຂ້າພະເຈົ້າກໍມີຄວາມຄິດແບບດຽວກັນກັບທີ່ ດຣ. ບຸນທອນ ບັນລະຍາຍມາ ແລ້ວກະທ່ານ ນຸ ຄູສະກຸນ ແລ້ວກະບັນລັງຄືກັນ. ແຕ່ວ່າຈຸດໜັກ ຂ້າພະເຈົ້າຢາກເນັ້ນວ່າເປັນຫຍັງຈຶ່ງວ່າຍົກທຸງຊ້າງສາມຫົວ ເປັນທຸງມໍລະດົກ ແລະ ເປັນທຸງເສລີພາບຂອງລາວເຮົາ. ເພາະວ່າພວກເຮົາຮູ້ແລ້ວວ່າຫຼັງຈາກ 1975 ຫຼັງຈາກບ້ານເມືອງເຮົາທີ່ວ່າມີການປ່ຽນໄປ ຕົກເປັນລະບອບຂອງຄອມມູນິດແລ້ວແມ່ນບໍ່? ແລ້ວເຮົາມາຢູ່ປະເທດທີສອງ ແລ້ວມາປະເທດທີສາມ ແລ້ວພວກເຮົາມີຫຍັງເຫຼືອອີກທີ່ວ່າຈະເປັນມໍລະດົກໃຫ້ແກ່ລູກໆຫຼານໆ ສືບທອດຕໍ່ໄປພາຍໃນຂ້າງໜ້າ? ພວກຂ້າພະເຈົ້າເລັງເຫັນວ່າມີແຕ່ທຸງຊ້າງສາມຫົວ ທີ່ພໍຈະເປັນສັນຍະລັກໃຫ້ແກ່ລາວອົບພະຍົບ ແລະ ລາວທີ່ເຕັ້ນຕົນຢູ່ນີ້ຈາກລະບອບປ່າເຖື່ອນຂອງ ສປປ ລາວ. ສະນັ້ນລະ ພວກເຮົາເປັນຄົນທີ່ວ່າສິ້ນຊາດສູນແຜ່ນດິນແລ້ວ ບໍ່ຍັງເຫຼືອຫຍັງອີກແລ້ວນະ. ແຕ່ມາທີ່ນີ້ບໍ່ໄດ້ສິ້ນ ຈິດໃຈຍັງບໍ່ໄດ້ ແຕ່ວ່າຈິດໃຈບໍ່ທັນໄດ້ສິ້ນເນາະ ບໍ່ທັນໄດ້ສິ້ນ. ແຕ່ວ່າຄວາມຫວັງຄິດວ່າດິນລາວກໍຄົງອາດຈະຍືນຍົງຄົງຢູ່ ຖ້າວ່າພໍ່ແມ່ພີ່ນ້ອງທັງລາວໃນ ແລະ ລາວນອກ ຮ່ວມມືສະໝານສາມັກຄີກັນ ປົກປັກຮັກສາມັນ. ເວົ້າງ່າຍໆ ຮ່ວມມືກັນມາສຶກສາປະຫວັດອັນເກົ່າແກ່ວ່າມັນໃຫ້ຜົນ ແມ່ນແລ້ວ ຄຸນແນວໃດ. ແມ່ນແລ້ວ. ບໍ່ຢາກໃຫ້ທ່ານຄິດວ່າເປັນສັດຕູ ຫຼືວ່າບໍ່ດີບໍ່ງາມ ເປັນຫຍັງ ລຶບລ້າງມັນຖິ້ມເສຍ. ບໍ່ ທ່ານຄິດຈັ່ງຊັ້ນ. ບໍ່ ທຸງຈະບໍ່ໄດ້ເປັນປໍລະປັກຕໍ່ໃຜ. ແມ່ນ ທຸງນີ້ເປັນສັນຍະລັກຂອງລາວທັງຊາດ. ພວກທີ່ເກີດກ່ອນ 1975 ຄົງຈະເຫັນ ແຕ່ວ່າຄັນເກີດພາຍໃນ 75 ອາດຈະບໍ່ເຫັນ ເຫັນກໍບໍ່ຮູ້ ບໍ່ຮູ້ຄວາມໝາຍວ່າຊັ້ນຊະ ແລ້ວກໍບໍ່ຮູ້ວ່າທຸງນັ້ນມັນມາຈາກໃສ ເພາະວ່າເພິ່ນຍັງຢັ້ງຢູ່ເດ້. ແຕ່ຄືລຸ້ນພວກເຮົາເຈົ້າຂ້ອຍນີ້ ອາດຈະຮູ້ດີວ່າທຸງຊ້າງສາມຫົວນີ້ ມັນມີຄວາມໝາຍສຳລັບຄົນລາວທັງຊາດ ຜູ້ທີ່ເກີດຢູ່ໃນດິນດອນຕອນຫຍ້າແຫ່ງນັ້ນ. ສະນັ້ນລະ ຫຼັງຈາກພວກເຮົາທີ່ໄດ້ຂໍອະນຸຍາດຈາກທາງເມືອງ ທາງເຈົ້າແຂວງລັດມາສາຊູເຊັດແລ້ວ ເພິ່ນອະນຸຍາດໃຫ້ພວກເຮົາໄດ້ໃຊ້ທຸງກາຊ້າງສາມຫົວເປັນທາງການແລ້ວ ພວກເຮົາຈຶ່ງໄດ້ສະເຫຼີມສະຫຼອງມາຕັ້ງແຕ່ປີ 2004 ເຖິງເດືອນ 8 ມີອາຍຸຈັກປີ? ປັດຈຸບັນນີ້ ເຖິງປັດຈຸບັນນີ້ເຖິງ 10 ປີແລ້ວ. 10 ປີແລ້ວ. ເປັນປີທີ 10 ທີ່ວ່າສະເຫຼີມສະຫຼອງໃນມື້ອື່ນນີ້ ເປັນວັນທີ ເຮົາເກີດວັນທີ 16 ປີ 2014 ນີ້. ໂອເຄ ເອົາສຳລັບມື້ນີ້ເນາະ ມື້ອື່ນເຮົາມີພິທີ ວ່າພິທີນັ້ນຈະມີແນວໃດແດ່ທີ່ວ່າສຳຄັນຍິ່ງໄປກວ່າຢ່າງອື່ນ ວ່າຈະເຮັດຈັ່ງໃດ? ມື້ອື່ນເປັນວັນທີ 16 ເດືອນອອກັສ ປີ 2014 8 ໂມງ 30 ຈະມີການເຕົ້າໂຮມແຂກຜູ້ມີກຽດທີ່ມາຮ່ວມໃນງານສະເຫຼີມສະຫຼອງນັ້ນ ແລະ ຕໍ່ໄປພວກເຮົາຈະໄດ້ມີການຍ່າງເດີນສວນສະໜາມ ມີການເດີນ ຫຼັງຈາກເດີນສວນສະໜາມມາແລ້ວກໍເຕົ້າໂຮມ ແລ້ວກໍຊິມີການເຊີນແຂກຜູ້ມີກຽດຂຶ້ນກ່າວຄຳປາໄສ ແລະ ຕໍ່ໄປກໍຊິມີພະອາຈານທີ່ໄດ້ນິມົນມາຈາກຕ່າງລັດ ໄດ້ສູດໄຊຍັນໂຕແມ່ນບໍ່? ກ່ອນຊິດຶງທຸງຂຶ້ນໄປສູ່ປາຍເສົາ. ຫຼັງຈາກນັ້ນແລ້ວກໍພວກເຮົາກໍຈະມີວ່າພວກວັນນະຄະດີ ເປັນລູກໆຫຼານລາວ ລູກໆຫຼານລາວເຮົາ ທີ່ຈະມາຟ້ອນນາດຕະສິນໃນຕໍ່ໜ້າແຂກຜູ້ມີກຽດທີ່ມາຮ່ວມໃນງານນັ້ນ ເພື່ອເປັນສັນຍະລັກໃຫ້ແກ່ ເປັນແກ່ຮີດຄອງປະເພນີລາວເຮົາ. ແລະ ຕໍ່ໄປຈຶ່ງຄ່ອຍແມ່ນພິທີການຕ່າງໆ ໃນການສຳພາດບັນດາແຂກຜູ້ມີກຽດ ແລ້ວທາງພິທີກອນ ໃຜຍັງ ມັນຊິຄິດວ່າຈະມີຄຳຖາມຫຍັງກ່ຽວກັບປະທານ? ກໍຈະມີຂໍຄຳຖາມທ່ານໜຶ່ງຄຳ ເພິ່ນວ່າ ເມື່ອມີທຸງຊ້າງສາມສຽນນີ້ ໄດ້ສະເຫຼີມສະຫຼອງຄັ້ງແລກ ເຄີຍຄິດບໍ່ວ່າຈະເລີ່ມຈາກມາປີ 2004 ຈົນຮອດ 2014 ຈະໄດ້ມີການສະໜັບສະໜູນຈາກລາວທົ່ວອາເມລິກາ ທົ່ວໂລກ ເຄີຍຄິດບໍ່ຈະໄດ້ມາເຖິງຈຸດນີ້ ຫຼືວ່າຄິດແຕ່ໃນຕອນນັ້ນຄິດແຕ່ວ່າ ໂອ້ ຢາກຈະເຮັດ ຢາກ ແລ້ວເຄີຍຄິດວ່າລາວທົ່ວໂລກຈະເຂົ້າມາຈຸດບ່ອນດຽວກັນ ມາສະເຫຼີມສະຫຼອງນຳພວກທ່ານ? ກະບໍ່ໄດ້ຄິດຫຼາຍ ເພາະວ່າເຮົາເຮັດຫຼັງຈາກນັ້ນແລ້ວ ແລ້ວກະເຊີນຄົນຢູ່ໃນສະຫະລັດອາເມລິກາ ບາງພາກສ່ວນກໍມາຮ່ວມນຳ ສ່ວນຫຼາຍແມ່ນບໍ່ຫຼາຍເຖິງອັນ ເປັນປີທີ 10 ນີ້ ເປັນຕົ້ນແມ່ນຄື ດຣ. ບຸນທອນກໍໄດ້ມາເປັນປີທີ 3 ແລ້ວແມ່ນບໍ່? ມາຈາກເຢຍລະມັນ ແລ້ວຄືທ່ານບັນລັງກໍມາຈາກຊີແອດເທິນ ອໍຣິກອນ ອໍຣິກອນ ຄືນ້ອງມານີນີ້ກໍມາແຕ່ຕ່າງລັດຄືກັນບໍ່? ຕ່າງລັດເຈົ້າ. ລັດຫຍັງ? ວໍຊິງຕັນ. ວໍຊິງຕັນແມ່ນບໍ່? ແລ້ວກໍຄືທ່ານອັນນ່າ ຫຍັງ ຫຼັກເມືອງບໍ ກໍມາແຕ່ຈໍເຈຍ ກັບທ່ານສິດ ຈັ່ງຊີ້. ແລ້ວບັດນີ້ອ້ອມຂ້າງນີ້ກໍຮູ້ຢູ່ວ່າທ່ານອັນນ່າ ສະໄໝ ຊາດພິລັກນີ້ ກະຮ່ວມກັນມາເປັນ 10 ປີລະຄືກັນຫັ້ນນະ. ແລ້ວບັດນີ້ປີນີ້ເປັນປີທີ່ຄັ້ງຍິ່ງໃຫຍ່ ແລ້ວກະຊິວ່າຕື່ນເຕັ້ນຫຼາຍ ແລ້ວກະທົ່ວໂລກເຂົາເຈົ້າກໍຮັບຮູ້ວ່າ ໂອ້ ທຸງຊ້າງສາມຫົວເກີດຂຶ້ນຢູ່ໃນເມືອງໂລເວລ ແລະຍັງມີຄົນລາວອັນນ່າ ຮັກສາທຸງອັນນ່າ ມໍລະດົກ ທຸງເສລີພາບຂອງລາວຢູ່ ຍັງມີການຕໍ່ສູ້ຢູ່. ສະນັ້ນລະຈຶ່ງວ່າຕ່າງປະເທດ ຫຼືວ່າຄົນລາວທີ່ຢູ່ຕ່າງປະເທດ ຫຼືຢູ່ພາຍໃນປະເທດ ຫຼືວ່າຢູ່ໃນສະຫະລັດອາເມລິກາທຸກໆລັດນະ ເຂົາເຈົ້າຍັງວ່າ ໂອ້ ຍັງມີຄວາມຫວັງຢູ່ ປະເທດລາວເຮົາອາດຈະມີການປ່ຽນແປງໃນອະນາຄົດ ເພາະຍັງມີຜູ້ທີ່ວ່າຖືທຸງໂຕນີ້ຕໍ່ສູ້ຢູ່. ມີຄວາມສຳຄັນ. ແລ້ວກໍຂໍເພີ່ມອີກຄຳໜຶ່ງ ເມື່ອກີ້ໄດ້ ອ້າຍໄດ້ mention ໄດ້ເວົ້າອອກມາວ່າກ່ຽວກັບຈະມີພະອາຈານເພິ່ນມາສູດສະຍັນໂຕເນາະ ເພິ່ນມານີ້ ມາດ້ວຍທາງສະມາຄົມເຊີນເພິ່ນມາ ຫຼືວ່ານິມົນເພິ່ນ ເຈົ້າ ຂອບໃຈຫຼາຍໆ ນິມົນເພິ່ນມາ ແລ້ວເພິ່ນມາເປັນການສ່ວນຕົວຂອງເພິ່ນເອງບໍ່ ຫຼືວ່າທາງສະມາຄົມໄດ້ອອກບັດ ອອກລາຍຈ່າຍໃຫ້ເພິ່ນໄປນຳ? ເພາະວ່າອັນນີ້ຫຼາຍຄົນກໍຖາມມາເນາະ ຢາກຮູ້ວ່າເວລາພະອາຈານເພິ່ນມານີ້ ເພິ່ນມາໃນແບບໃດ ແບບທາງລາວ ໂລລັດ ທາງໂລລັດແມສຊາຈູເຊັດນີ້ ທາງສະມາຄົມນີ້ເຊີນເພິ່ນມາບໍ່ ໄດ້ໃຫ້ແບບວ່າຄ່າຈ້າງເພິ່ນມາບໍ່ ຫຼືວ່າຈັ່ງໃດ ຫຼືວ່າເພິ່ນມາເອງ? ຂໍຢາກໃຫ້ອ້າຍອະທິບາຍນີ້. ຕົວຕາມຄວາມເຂົ້າໃຈແລ້ວ ຂ້າພະເຈົ້າໄດ້ນິມົນເພິ່ນໄປຢູ່ ໄດ້ສົ່ງໄປ ແລ້ວກະ ດຣ. ບຸນທອນໄດ້ສົ່ງຄວາມນິມົນໄປເນາະ ແຕ່ວ່າເພິ່ນມາດ້ວຍຄວາມສະໝັກໃຈຂອງເພິ່ນ ໝາຍເຖິງລາຍຈ່າຍ. ແມ່ນແລ້ວ ແລ້ວເພິ່ນບໍ່ໄດ້ ທາງສະມາຄົມນີ້ບໍ່ໄດ້ອອກການໃຊ້ຈ່າຍຫຍັງໃຫ້ເພິ່ນທັງໝົດ. ເຈົ້າ ສະແດງວ່າເພິ່ນກໍເຫັນຄວາມສຳຄັນກ່ຽວກັບເລື່ອງທຸງຊ້າງສາມສຽນນີ້ ໂດຍສະເພາະແລ້ວທີ່ເຮົາຜ່ານມາບໍ່ຈັກມື້ນີ້ ເຮົາກໍເຫັນແລ້ວວ່າປະເທດຂະເໝນ ເຂົາກໍໄດ້